ະບາຍດີ ສະບາຍດີທ່ານຜູ້ຊົມ ມາພົບກັບພວກເຮົາອີກແລ້ວໃນລາຍການໄອເຕັກທີວີ ເຊິ່ງວ່າມາພົບກັບພວກເຮົາສອງຄົນໃນມື້ນີ້ເນາະ ລິນຈີ ແລະກະກະທິງ. ມື້ນີ້ມີຂ່າວຈະມາແຈ້ງໃຫ້ທຸກທ່ານໄດ້ຊາບກັນ ໂດຍສະເພາະກໍແມ່ນລູກຄ້າທີ່ໜ້າຮັກທຸກໆທ່ານຢູ່ທາງໄອເຕັກເນາະ ເຊິ່ງວ່າຢ່າງທີ່ຮູ້ກັນດີ ໃນທ້າຍເດືອນສິງຫາທີ່ຜ່ານມາ ຫາຕົ້ນເດືອນກັນຍານີ້ ທາງປະເທດລາວຂອງເຮົາກໍຄືວ່າມີຝົນຕົກໜັກເນາະ ຈາກພາຍຸລະດູຮ້ອນໂພດູ ແລະ ຄາຈິກິ. ໂຕນີ້ເຮັດໃຫ້ມີຜົນກະທົບທາງປະເທດລາວຂອງເຮົາ ກໍຄືເຮັດໃຫ້ໄພນ້ຳຖ້ວມຢູ່ທາງແຂວງພາກກາງ ແລະກະພາກໃຕ້ຂອງປະເທດລາວເຮົາ ໂດຍສະເພາະກໍແມ່ນທາງແຂວງຄຳມ່ວນ, ສາລະວັນ, ສະຫວັນນະເຂດ ແລະກະຈຳປາສັກ ແລະກະແຂວງອັດຕະປືເນາະ ເປັນແຂວງທີ່ວ່າໄດ້ຮັບຜົນກະທົບຢ່າງຫຼວງຫຼາຍກັນເລີຍ ຕາມທີ່ວ່າທຸກທ່ານນີ້ໄດ້ເຫັນຂ່າວຢູ່ທາງສື່ອອນລາຍຕ່າງໆເນາະ. ເຈົ້າ. ເຈົ້າ, ພວກເຮົາສູນການຄ້າໄອເຕັກມໍ ແລະ ສູນວາງສະແດງສິນຄ້າລາວໄອເຕັກ ໃນນາມກຸ່ມບໍລິສັດລາວເວີນມະຫາຊົນ ຈຶ່ງໄດ້ເຮັດກິດຈະກຳຂຶ້ນ ເພື່ອຊ່ວຍເຫຼືອຜູ້ປະສົບໄພໃນຄັ້ງນີ້ ໃນຊື່ວ່າລາວເວີນຮ່ວມແບ່ງປັນນ້ຳໃຈຊ່ວຍເຫຼືອຜູ້ປະສົບໄພໃນປີ 2019 ໂດຍເຮົາຈະຮັບເຄື່ອງບໍລິຈາກປັດໄຈຕ່າງໆຈາກທຸກໆທ່ານ, ໂດຍສະເພາະແມ່ນເຄື່ອງອຸປະໂພກ ແລະ ບໍລິໂພກ ທີ່ມີຄວາມຈຳເປັນຫຼາຍໃນຊ່ວງເວລານີ້ ຕໍ່ພີ່ນ້ອງທີ່ຢູ່ພື້ນທີ່ໄພພິບັດດັ່ງກ່າວ. ເຈົ້າເນາະ ແລະ ເຮົາຈະເລີ່ມເປີດຮັບບໍລິຈາກຕັ້ງແຕ່ວັນເສົາທີ 14 ກັນຍາ ຈົນເຖິງວັນອາທິດທີ 22 ກັນຍານີ້. ຫຼັງຈາກນັ້ນເນາະ ເຮົາຈະມີການລວບລວມເປັນປັດໄຈທີ່ໄດ້ຈາກການບໍລິຈາກ ແລະກະເປັນເຄື່ອງອຸປະໂພກບໍລິໂພກ. ຫຼັງຈາກນັ້ນເຮົາກໍຈະນຳໄປມອບໃຫ້ພາກສ່ວນທີ່ກ່ຽວຂ້ອງເນາະ ເພື່ອນຳໄປຊ່ວຍເຫຼືອຜູ້ປະສົບໄພໃນຄັ້ງນີ້. ເຈົ້າເນາະ ກໍຢາກເຊີນຊວນທຸກໆທ່ານເນາະ ມາຮ່ວມແບ່ງປັນນ້ຳໃຈຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມໃນຄັ້ງນີ້ດ້ວຍເນາະ. ຈຸດບໍລິຈາກຂອງເຮົາກໍຄືຢູ່ທາງໄອເຕັກມໍ ຊັ້ນ 1 ຢູ່ທີ່ເຄົາເຕີປະຊາສຳພັນ ແລະກະຢູ່ທາງສູນວາງສະແດງສິນຄ້າລາວໄອເຕັກເນາະ ຢູ່ທີ່ປະຕູ 1. ໃຜທີ່ວ່າຢາກຈະຮ່ວມແບ່ງປັນນ້ຳໃຈໃນຄັ້ງນີ້ ກໍພວກເຮົາສາມາດມາບໍລິຈາກໄດ້ເນາະ ບໍ່ວ່າຈະເປັນປັດໄຈ ເຄື່ອງນຸ່ງ ເຄື່ອງອຸປະໂພກບໍລິໂພກ ສາມາດບໍລິຈາກໄດ້ທັງເບິດເລີຍເນາະ. ເຈົ້າ, ສຳລັບມື້ນີ້ພວກເຮົາສອງຄົນຕ້ອງຂໍໂຕລາໄປກ່ອນເນາະ ເຈີກັນໃນວັນເສົາເດີ ຖ້າວ່າທ່ານໃດຊິມາຮ່ວມບໍລິຈາກ. ສຳລັບມື້ນີ້ໄປກ່ອນ ບາຍບາຍ.